ສະບາຍດີ ມື້ນີ້ອາກາດດີດີພີ່ນ້ອງ ມີແສງແດດອ່ອນໆ ອາກາດສູງສຸດ 25 ອົງສາ. ໄອດາຊິພາໄປເລາະປາຣີສ ໄປທ່ຽວໃສກັນ? ໄປ Jardin du Luxembourg. Jardin du Luxembourg ສະໄໝກ່ອນທີ່ໄອດາຍັງເປັນໄວລຸ້ນ ແລະກະຍັງຮຽນມັດທະຍົມຢູ່ ມາຕະຫຼອດ ມາທຸກທິດທຸກທິດ ເສົາອາທິດບໍ່ໄປໃສ ກໍມານັ່ງອ່ານໜັງສືຢູ່ແຖວນີ້ລະຈ້ະ ເພາະວ່າບັນຍາກາດມັນດີ ບັນຍາກາດມັນແບບ ຮົ່ມລື່ນນະພີ່ນ້ອງ ແລ້ວກະມີຕັ່ງ ມີບ່ອນນັ່ງ ມີຫຍັງໃຫ້ເຮົານັ່ງແບບສະບາຍສະບາຍ ເຮົາມາເຮັດການບ້ານເຮັດຫຍັງກະມານີ້ລະ ເພາະວ່າໂຮງຮຽນໄອດາຫັ້ນນະ ຕ້ອງຜ່ານສວນໂຕນີ້ຕະຫຼອດ. ໄອດາຊິນັ່ງລົດໄຟໃຕ້ດິນ ຈາກເມືອງໜຶ່ງໄປຕໍ່ອີກເມືອງໜຶ່ງ ປ່ຽນລົດໄຟສອງສາຍ ສາມສາຍກັບລົດເມ ລະສ່ວນຫຼາຍກ່ອນຊິຮອດບ້ານຍາມແລງ ກະມານັ່ງເຮັດການບ້ານຢູ່ແຖວນີ້ ໃຫ້ມັນລຽບຮ້ອຍແລ້ວ ເອົາບັນຍາກາດທີ່ສົດຊື່ນ ຫາຍໃຈໃຫ້ມັນມີຄວາມສຸກເຂົ້າໃນສະໝອງ ໃນຈິດໃຈນະ ແລ້ວກະ ໂອ້ ເຮັດການບ້ານໄດ້ສະບາຍ. ເຮົາມາແຖວນີ້ນະ ສ່ວນຫຼາຍເນາະ ພວກອັນນະ ນັກທ່ອງທ່ຽວຊິມາຫັ້ນ ຈະເປັນຄົນອັງກິດ ຄົນອາເມລິກາ ຄົນທີ່ແບບວ່າມາຈາກຢູໂຣບທາງເໜືອນີ້ກະມີຫຼາຍ. ສ່ວນຫຼາຍຈະເປັນຄົນແຖບປະເທດທີ່ວ່າມັກຄວາມເປັນຝຣັ່ງເສດຕອນເກົ່າແກ່ ແບບສະໄໝໂບລານຈັ່ງຊີ້ນະມາ ເພາະວ່າເຮົາຈະເຫັນໄດ້ວ່າບັນດານັກທ່ອງທ່ຽວທັງຫຼາຍ ຊິມາແຕ່ປະເທດທີ່ທາງເໜືອຂອງຢູໂຣບ ລະຄັນຊັ້ນກະແມ່ນມາທາງອາເມລິກາເນາະ. ຄືມື້ນີ້ໄອດາຍະມານີ້ເນາະ ໄອດາກະເຫັນຊາວອາເມລິກັນຫັ້ນຫຼາຍໆຢູ່ແຖວນີ້ ແລະຍັງມີອີກກຣຸບທົວໜຶ່ງທີ່ວ່າມາຈາກປະເທດຢູໂຣບດຽວກັນນີ້ລະ ມາເປັນກຸ່ມ ຊິແມ່ນພວກອັນນາ ຊີນຽເນາະ ພວກຜູ້ສູງໄວແດ່ ກະມາກັນເປັນກຸ່ມເປັນກຸ່ມທີ່ວ່າພວກເຂົາເອີ້ນຫຍັງ ອາດຊິມັກແບບວ່າແບບອະນຸລັກຄວາມໂບລານອີ່ຫຍັງແບບນີ້ນາ ເພາະວ່າອັນນາ ໄອດາຜ່ານນະຫຼາຍກຸ່ມຢູ່. ຄັນຊັ້ນແລ້ວ ຖ້າແມ່ນພວກເດັກນ້ອຍ ຜູ້ໃດມີລູກນ້ອຍ ກະພາມາຍ່າງຫຼິ້ນກະມີ ເຫັນບໍ່ ເຂົາຫຼິ້ນບ່ອນນ້ຳພຸຫັ້ນ ເຂົາຊິມີອີ່ຫຍັງ ປ່ອຍເຮືອ ເປັນເຮືອໃບນ້ອຍໆຫັ້ນນະ ແລ້ວກະຈະມີພວກອັນນາ ແມ່ນຫຍັງ ມີພວກລົດມ້ານ້ອຍຈັ່ງຊີ້ນະ ໃຫ້ເດັກນ້ອຍໄດ້ອັນນາ ໄດ້ຫຼິ້ນກັນ ສະໜຸກຫຼິ້ນວ່າເຮົາຊິຢາກໄດ້ໄປຫຼິ້ນມຸມໃດມຸມໃດ. ແລະຂະໜາດທີ່ເຮົາຢືນຢູ່ມຸມນີ້ນະພີ່ນ້ອງ ເຮົາສາມາດແນມເຫັນມັນມີຕຶກມົງປາກນາສ ແລ້ວກະມີແນມເຫັນອັນຫໍໄອເຟວ ແລ້ວກະເຫັນອັນນາ ແມ່ນຫຍັງ ອັນນາ ແຊັງເຊີແມງ ຢູ່ທາງຂ້າງທາງຫຼັງນີ້ຄືກັນ. ອັນນາ ມັນມີອັນມຸມໃຫ້ເຮົາສາມາດໝູນລອບ ແລ້ວກະເຫັນວິວທິວທັດທີ່ສວຍງາມ. ໃນຂະນະທີ່ໄອດາຖ່າຍຢູ່ນີ້ກະຍັງຊິບໍ່ງາມຄືຕາເຮົາແນມເຫັນ ແບບຕາເປົ່າແນມເຫັນນະ ງາມກວ່ານີ້ອີກເດ້ພີ່ນ້ອງ. ບ່ອນນີ້ນະ ພຸ້ນ ລຽງຄິວກັນເດ້ພີ່ນ້ອງ ເຈົ້າຖ່າຍຂ້ອຍຖ່າຍຮູບນັ້ນນະ. ເສັດແລ້ວເຮົາຍ່າງເມື່ອຍແລ້ວກະບໍ່ອຶດຮ້ານອາຫານບິສໂທເຕັມທີ່ວ່າເຮົາຊິເລືອກຮ້ານໃດກິນ. ສ່ວນໄອດາກະຍ່າງເມື່ອຍແລ້ວກະຈະເຂົ້າບິສໂທຄືກັນ. ອັນນາ ບິສໂທນີ້ເດີພີ່ນ້ອງ ມັນຈະດີ ມັນຈະແຕກຕ່າງກັນຕົງທີ່ວ່າ ເຂົາເຈົ້າເຮັດເປັນອາຫານຕາມເຮົາສັ່ງໄດ້ ແບບມີອັນນາ ເຊຟຄິວຊິນອີ່ຫຼີນີ້ນະ ມີພວກອັນນາ ຄຸກອັນທີ່ວ່າປະຈຳຢູ່ນີ້ຕະຫຼອດຫັ້ນນະ ບໍ່ແມ່ນວ່າແບບແຊ່ແຂງອີ່ຫຍັງມາຫັ້ນນະພີ່ນ້ອງ ແບບຈັດຢູ່ນີ້ເລີຍຫັ້ນນະ. ສຳລັບມື້ນີ້ໄອດາກະສາຍດຽວພີ່ນ້ອງ ມື້ນີ້ມາກິນນຳກັນເດີ. ມັນສວຍໜ້ອຍໜຶ່ງ ແລ້ວມັນລະບໍ່ມີຄົນລະພີ່ນ້ອງ ຕອນນີ້ມັນກະບ່າຍ 2 ກວ່າໆແລ້ວ ແຕ່ວ່ານະ ເຂົາຈະເປີດແບບນອນສະຕັອບຫັ້ນລະພີ່ນ້ອງ ເປີດໄວ້ເບິດມື້ ແລ້ວເຮົາສາມາດເຂົ້ານັ່ງໄດ້ ບໍ່ວ່າຈະເປັນຈັກໂມງຈັກໂມງ ເຮົາຢາກກິນຍາມໃດເຮົາກະແວະມາໄດ້ ບໍ່ມີການ ເຂົາເອີ້ນວ່າບໍ່ມີກູປຽກຫັ້ນນະ ບໍ່ມີເບຣກຕອນກາງເວັນຫັ້ນນະພີ່ນ້ອງ. ເຂົາຈະເປີດແບບນອນສະຕັອບ ແລ້ວມັນມີແບບແຮັບປີເຮົາສ໌ໃຫ້ເຮົາຫັ້ນນະ ໄດ້ເລືອກດື່ມນ້ຳຊາກາແຟ ແລ້ວກະເປັນພວກກັບແກ້ມ ເຄື່ອງ ດື່ມແບບວາຍ ແບບເບຍ ແບບຫຍັງ ກໍມີທຸກຢ່າງໃຫ້ເຮົາໄດ້ເລືອກ ເຕັມມັກຂອງເຮົາຫັ້ນແຫຼະພີ່ນ້ອງ. ກະໄອດານີ້ມັກບັນຍາກາດແບບນັ່ງກິນຊິວໆແບບນີ້ລະພີ່ນ້ອງ ເພາະວ່າມັນຊິນກັບບັນຍາກາດນີ້ມາ ໂອ້ຍ ຫຼາຍສິບປີແລ້ວນະພີ່ນ້ອງ. ຖ້າວ່າມີໂອກາດມາລະແວະມາເດີຈ້າພີ່ນ້ອງ Jardin du Luxembourg.